ເພິ່ນຈະເອົາໃບຕອງຄໍນີ້ມາມຸງເຮັດເປັນຄອກໄກ່. ເອົ້າ ຝົນບໍ່ຕົກບໍ່? ເບິ່ງ ຂ້ອຍໂທຫາເທວະດາກ່ອນນະ. ນ້ຳບໍ່ຫຼາຍເນາະ ຝົນບໍ່ຕົກພີ່ນ້ອງເອີຍ. ນີ້ເຮືອນກໍເປັນເຮືອນມຸງໃບຕອງຄໍບູຮານ. ເຈົ້າໜ້າຈະຍັງບໍ່ທັນມາແຕ່ວຽກແຕ່ງານ ຫຼື ອັນນີ້ເພິ່ນກໍຍັງບໍ່ທັນມາແຕ່ ໃນບັນຍາກາດຍາມເຊົ້າ ເຂົາເຈົ້າຈະມາຕຳຢູ່ນີ້ເນາະ. ນີ້ຄືບັນຍາກາດໝູ່ບ້ານໃນຊົນນະບົດ ກໍຄືບ້ານຫ້ວຍແຫດ. ມາແລ້ວບໍ່ແຕ່ດົງໃຕ້ນະ ຈະໄດ້ຈຳລີນຳເດີ. ທ່ານຜູ້ຊົມ ບັນຍາກາດຍາມແລງໆ ຕອນນີ້ບ່າວຕຸກຢູ່ທີ່ບ້ານຫ້ວຍແຫດເນາະ ເຊິ່ງໝູ່ບ້ານນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ແລ້ວກໍມີຊັບພະຍາກອນທຳມະຊາດ ມີໄຮ່ມີນາຄົບຊຸດເລີຍເນາະ ມີສັດລ້ຽງ ບໍ່ວ່າຈະເປັນໝູ ເປັດ ໄກ່ ງົວ ຄວາຍ. ໝູ່ບ້ານແຫ່ງນີ້ຕັ້ງຢູ່ທ່າມກາງຫຸບເຂົາ ເຊິ່ງເປັນໝູ່ບ້ານທີ່ບ່າວຕຸກເຄີຍມາສອນຢູ່ໃນນີ້ເປັນເວລາ 2 ປີ ລວມໆແລ້ວທີ່ບ່າວຕຸກສອນຢູ່ເມືອງບົວລະພານີ້ເປັນເວລາ 5 ປີ. ມື້ນີ້ບ່າວຕຸກພາທ່ານຜູ້ຊົມມາໃນຊ່ວງລະດູຝົນ ກໍຄືຊ່ວງເດືອນ 7 ພີ່ນ້ອງເນາະ ເດືອນ 7 ສາກົນເລີຍ ເພື່ອຈະມາເກັບເອົາຮູບພາບບັນຍາກາດໃນຊ່ວງໜ້າຝົນນີ້ມາຝາກມາຕ້ອນ ລວມເຖິງວິຖີຊີວິດຂອງເຂົາເຈົ້າໃນຊ່ວງນີ້ເລີຍ. ອັນນີ້ຄືເສັ້ນທາງທີ່ເຮົາເດີນທາງມາເນາະ ແຕ່ບ່າວຕຸກບໍ່ໄດ້ໄປຖ່າຍແຕ່ທາງດ້ານພຸ້ນມາເນາະ ອາດຈະເປັນຕອນເຊົ້າ ບ່າວຕຸກຈຶ່ງຈະໄດ້ພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດທາງດ້ານພຸ້ນ. ພໍດີຮັບແຂກ ຫຼືວ່ານາຍບ້ານ ບ້ານຫ້ວຍແຫດນີ້ເຂົ້າມານຳ. ບັນຍາກາດມື້ນີ້ບ່າວຕຸກຈະພາທ່ານຜູ້ຊົມນີ້ແຫຼະ ທ່ຽວຊົມເບິ່ງບັນຍາກາດແຕ່ລະເຂດພື້ນທີ່ ຫຼືວ່າໃນແຕ່ລະໂຊນທີ່ຊາວບ້ານເພິ່ນອາໄສປຸກເຮືອນເນາະ. ແຕ່ສະໄໝບ່າວຕຸກມານີ້ ເຂດນີ້ຍັງບໍ່ທັນມີເຮືອນເທື່ອ. ອັນນີ້ເປັນເຂົາເອີ້ນວ່າສາຍຫ້ວຍແຫດ. ແຕ່ກ່ອນນະກໍຄືມີແຫດຕາຍຢູ່ສາຍຫ້ວຍດັ່ງກ່າວນີ້ແຫຼະ ມີແຫດໂຕໜຶ່ງຕາຍ ເພິ່ນເລີຍຕັ້ງຊື່ວ່າບ້ານນີ້ວ່າບ້ານຫ້ວຍແຫດເນາະ ກໍຄືມາຈາກຊື່ບ້ານນີ້ແຫຼະພີ່ນ້ອງເອີຍ. ມີໂຕແຫດໂຕໜຶ່ງ ຫຼືວ່າພາສາໄທເອີ້ນວ່າໂຕແລັດ ປະມານນີ້ແຫຼະພີ່ນ້ອງ. ເອົາ ບັນຍາກາດຍາມແລງພີ່ນ້ອງເດີ ຄ່ອຍຄ່ຳລົງແລງ ພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດເນາະ ເປັນການກັບມາໃນຮອບ 1 ເດືອນເນາະ. ເດືອນກ່ອນໆນີ້ກໍຖືວ່າມາແລ້ວ ແຕ່ວ່າມາອີກຄັ້ງໜຶ່ງ ເພາະວ່າມີທີມງານເພິ່ນຊວນມາທ່ຽວມາຊົມສຳຜັດບັນຍາກາດ ໄດ້ເຫັນຄລິບວິດີໂອຂອງບ່າວຕຸກແລ້ວ ຄິດຮອດຄິດເຖິງບັນຍາກາດເກົ່າໆ ພີ່ນ້ອງເນາະ. ນີ້ ມາ ຫ້ວຍແຮດແລ້ວ ສິ່ງທີ່ເປັນເອກະລັກຂອງໝູ່ບ້ານນັ້ນກໍຄືໃບຕອງຄໍ ພີ່ນ້ອງເນາະ ເພາະວ່າເຂດນີ້ມີໃບຕອງຄໍຫຼາຍເນາະ ເພິ່ນຈະເອົາໃບຕອງຄໍນີ້ມາມຸງເຮັດເປັນຄອກໄກ່ ແລ້ວກໍສານຍ່າງໄກ່ທີ່ເຮັດຈາກໄມ້ພຸງໄມ້ພາງນີ້ເນາະ ເຮັດເປັນຍ່າງໄກ່ຄືຈັ່ງຊີ້ ນີ້ຍ່າງໃຜຍ່າງມັນ. ນີ້ກໍເປັນສວນຜັກເນາະ ຊາວບ້ານເລີ່ມຂະຫຍາຍພື້ນທີ່ອອກມາ ນີ້ ເຂົາເຈົ້າຈະຂະຫຍາຍພື້ນທີ່ເຂດນີ້ອອກມາໃຫ້ມັນກວ້າງເນາະ ເພາະວ່າແຂກຄົນນີ້ກໍເລີ່ມຫຼາຍຂຶ້ນ ແລ້ວເຂົາເຈົ້າກໍເລີ່ມຂະຫຍາຍເນາະ ເພາະວ່າປະຊາກອນເລີ່ມຫຼາຍຂຶ້ນແລ້ວ. ໂອ້ ເຮັດອີ່ສັງນີ້ ບ້ານຊວນ? ໂອ້ ແມ່ນາງກໍຢູ່ພີ້ເນາະ ແມ່ນາງເນາະ ບ້ານຊວນ ບ້ານຊວນ ແມ່ບ້ານຊວນເດ້ ບ້ານຊວນ. ດຳໄຮ່ໄຖນາແລ້ວບໍ່? ດຳແລ້ວບໍ່ນາ? ຍັງ ຍັງ ຍັງເລີຍ. ເປັນຈັ່ງໃດຄືບໍ່ໄດ້ດຳປີນີ້? ຝົນບໍ່ຕົກບໍ່? ເບິ່ງ ຂ້ອຍໂທຫາເທວະດາກ່ອນນະ. ໂທອີ່ຫຼີເດ້ ໂທອີ່ຫຼີແລ້ວຫາຍເດ້ ເນາະ. ເບິ່ງປີໜ້າບ້ານຫ້ວຍແຮດອຶດເຂົ້າ ອຶດເຂົ້າເນາະ ອຶດເຂົ້າ ໄຄ ໄຄຢູ່ດອກ ເຂົ້າປີກາຍຍັງກິນບໍ່ໝົດ. ວ້າ ປີກາຍ ກິນບໍ່ໝົດ ກິນບໍ່ໝົດ ກໍໝົດແຕ່ອັນໃດ ໝົດຄືກັນນັ້ນແຫຼະເນາະ. ໝົດ ຫຼາຍຄົນເນາະ. ໂອ້ ປະຊາກອນຫຼາຍຄົນ ບັດນີ້ແຫຼະໄດ້ຍ້າຍອອກມາຢູ່ທາງພີ້ເນາະ ມາປຸກເຮືອນຢູ່ພີ້ ຢູ່ພີ້ ຢູ່ພີ້ ອອກຂ້າງນອກພຸ້ນເນາະ. ແມ່ນແລ້ວ ແມ່ນແລ້ວ ລູກຫຼານຫຼາຍເດ້ເນາະ ຜູ້ໄປເອົາຜົວ ຜູ້ໄປເອົາເມຍ ແລ້ວກໍພາກັນຂະຫຍັບຂະຫຍາຍອອກ ແລ້ວກໍປຸກເຮືອນແປງຊານ ພີ່ນ້ອງເອີຍ ມາຈົນບໍ່ຢາກຈື່ເລີຍ ຫຼາຍຫຼັງເນາະດຽວນີ້ເນາະ. ປີໜ້າຮອດເລີຍບ້ານຄຸກ ເນາະ ແຮງຂະຫຍາຍ ຂະຫຍາຍ ຂະຫຍາຍອອກໄປເລີຍ ບັດນີ້ແຮງສະດວກສະບາຍ ພີ່ນ້ອງເອີຍ. ນີ້ພີ່ນ້ອງ ເຂົາເຈົ້າບໍ່ໄດ້ໄປໃສຊ່ວງນີ້ເນາະ. ເຮັດໄຮ່ບໍ່ ຫຼືວ່າເຮັດແຕ່ນາ? ເຮັດແຕ່ນາ ເຮັດແຕ່ນານັ້ນແຫຼະ. ອັນນີ້ແຫຼະຢ້ານອຶດເຂົ້າປີໜ້ານີ້ ບໍ່? ບໍ່ໄດ້ເຮັດໄຮ່. ລູກສາວເອົາຜົວໝົດແລ້ວບໍ່? ຍັງ ຍັງ ຍັງຜູ້ໃດ? ຜົວແຫຼະ ຜົວ ກອງມີ ສະລີດາ. ໂອ້ ກອງມີ ສີດາ. ສະລີດາ ສະລີດາ ຕາຍແຕ່ຫັ້ນ. ຍັງຢູ່ເຮືອນນະບໍ່? ບໍ່ ໄປໃສແຫຼະ? ໄປທຳງານ ໄປຫາເງິນເນາະ. ໂອ້ ໄປຫາເງິນຢູ່ໃສ? ຢູ່ທ່າແຂກ? ໂອ້ຍ ຢູ່ວຽງ ໃສ ຈີນນີ້ແຫຼະ. ໂອ້ ທ່າແຂກບໍ່ເກືອນີ້. ຢູ່ບໍ່ເກືອບໍ່? ໂອ້ ໄປຫາເງິນຫາຄຳເນາະ ແລ້ວກໍສົ່ງທາງບ້ານ ພີ່ນ້ອງເອີຍ. ໄປ ໂອ້ຍ ນັ່ງຊົງນັ່ງເຮົາແຕ່ລະ ຕັ້ງກະ ໃຫ້ເຂົ້າກຸ້ມເຂົາກໍພໍເນາະ. ໂອ້ ເຄື່ອງແຕ່ງໜ້າເຂົາສັ່ງອອນລາຍ. ໂອ້ຍ ເອົ້າ ໄປຊື້ບັດໃຫ້ຜູ້ບ່າວແດ່. ໂອ້ໂຫ ແນວນັ້ນບໍ່? ແນວນັ້ນເລີຍ. ໂຕຄືມາໂຊກດີແທ້ນະ ຜູ້ບ່າວນະ ຜູ້ບ່າວແຫຼະໂຊກດີນະ. ໂຊກດີເອີຍ ຜູ້ສາວມັກຜູ້ບ່າວຫຼາຍ. ເອົ້າ ບໍ່ເປັນຫຍັງນີ້ ເຂົາເຈົ້າໃຫ້ລູກໃຫ້ຫຼານເບິ່ງຄລິບນີ້ແລ້ວໃຫ້ເບິ່ງເອົາເດີນີ້ເດີ. ນີ້ແມ່ນແມ່ໆໄທເຈົ້າແລ້ວນີ້ເນາະ ພາກັນມານັ່ງຊຸມແຊວກັນ ບັນຍາກາດຍາມແລງທີ່ບ້ານຫ້ວຍແຮດ ພີ່ນ້ອງເອີຍ. ຍາມນີ້ໄດ້ຕຳເຂົ້າຢູ່ບໍ່ ຫຼືວ່າບໍ່ໄດ້ຕຳແລ້ວ? ຍັງມີເຮືອນຕຳຢູ່ບໍ່? ໄດ້ຕຳ. ໂອ້ ມີໂຮງສີແລ້ວ. ຊື້ນ້ຳມັນມາໃສ່. ໂອ້ ແລ້ວກໍສີເອົາເນາະ. ປະຢັດເວລາເນາະ. ຄັນບໍ່ມີອັນຈັກ ບໍ່ມີນ້ຳມັນ. ບໍ່ມີຈັກນັ້ນຈະເອົາລົດໄຖ. ໂອ້ ທັນສະໄໝເນາະດຽວນີ້ເນາະ. ບໍ່ຄືສະໄໝຕອນຂ້ອຍຢູ່ເນາະ. ຕື່ນເຊົ້າມາຕຳເຂົ້າປຶກໆໆຢູ່ນະແຕ່ເຊົ້າພຸ້ນ. ດຽວນີ້ ເກືອເປັດເກືອໄກ່ ຕຳ. ໄກ່ກັບໝູນີ້ຍັງບໍ່ທັນເກືອບໍ່ນີ້? ອາລິ ໝູແຕ່ໝູຕາຍໝົດຍັງ. ໂອ້ ຕາຍໝົດແລ້ວ ພາກໝົດ ຕາຍພາກ ຕາຍພາກໝົດແລ້ວ. ນັ້ນແຫຼະ ຂ້ອຍບອກໃຫ້ຂາຍແຕ່ຕອນນັ້ນບໍ່ຂາຍ ພາກມາເອົາໄປໝົດເລີຍເນາະ. ໝົດເລີຍ ໂອ້ຍ ໝົດເລີຍ ໂຕລະ 4-5 ແສນບໍ່ໄດ້ຊ້ຳອັນນີ້ເນາະ. ສອງໂຕເລີຍ ໄດ້ເລີຍ ໝົດເລີຍ. ລ້ຽງໃໝ່ ຫາມາລ້ຽງໃໝ່ອີກ. ລ້ຽງໃໝ່ ອັນຄັນມັນກໍມາລະ ລ້ຽງໃໝ່ອັນໂຍ. ຂອບໃຈເດີ. ຢູ່ດີມີແຮງ ໄປກ່ອນບາດນີ້ ເລາະໄປເລື້ອຍໆ ພີ່ນ້ອງເອີຍ. ນີ້ ໂອ້ຍ ໄດ້ມາບ້ານເກົ່າບ້ານແກ່ ບ້ານແຕ່ບໍ່ຕຸກເຄີຍສິດສອນຢູ່ນີ້ເນາະ. ຕອນນີ້ກໍໄດ້ເດີນທາງມາອີກ. ໂອ້ ມາລ້ຽງ ເມືອລ້າງລົດໄຖບໍ່? ໂອ້ ໄດ້ລົດໄຖໃໝ່ງາມເນາະ. ໂອ້ ພີ່ນ້ອງ ອັນນີ້ແມ່ນສາຍຫ້ວຍທີ່ເຂົາເຈົ້າອາບນ້ຳເຕັມຢູ່ນີ້ເດ້. ນີ້ຕາມສາຍຫ້ວຍນີ້ແຫຼະ ຂຶ້ນໄປ. ອັນນີ້ເພິ່ນພາກັນມານັ່ງຫຼິ້ນລົມກັນຊຸມແຊວເນາະ ໃນບັນຍາກາດຍາມແລງ. ເຂົາເຈົ້າມາແຕ່ເຮັດວຽກເຮັດງານ ແລ້ວເຂົາເຈົ້າກໍພາກັນມານັ່ງຫຼິ້ນ ພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນຊານຂອງເພິ່ນ. ນີ້ ຈຸດນີ້ຈະເປັນຈຸດທີ່ເຂົາເຈົ້າມາອາບນ້ຳ ຫຼືວ່າຊົມໃຊ້ນ້ຳ ຈະຢູ່ທາງດ້ານນີ້. ໂອ້ ມື້ນີ້ບໍ່ອາບນ້ຳບໍ່? ບໍ່ໄດ້ໄດ້ນີ້ເນາະ. ໂອ້ ນ້ຳກໍໜ້ອຍເລີຍເນາະ. ນີ້ ອັນນີ້ເປັນຈຸດອາບນ້ຳ ຊົມໃຊ້ນ້ຳ. ອັນນີ້ເຂົາເອີ້ນຫ້ວຍຫຍັງນີ້? ຫ້ວຍແຮດແມ່ນບໍ່? ນີ້ແຫຼະພີ່ນ້ອງ ເຂົາເອີ້ນວ່າຫ້ວຍແຮດເນາະ. ປ້າ ນີ້ເນາະ. ອັນນີ້ເນາະ ບ່ອນອາບນ້ຳເນາະ. ນ້ຳບໍ່ຫຼາຍເນາະ ຝົນບໍ່ຕົກພີ່ນ້ອງເອີຍ. ນີ້ ໃຜມາອາບກ່ອນກໍໄດ້ດີເນາະ ໃຜມາອາບຕາມຫຼັງກໍຂຸ້ນນີ້. ເບິ່ງນ້ຳນີ້ພີ່ນ້ອງ ເລີ່ມຂຸ້ນແລ້ວນີ້. ນ້ຳໄຫຼຄ່ອຍໆລົງມາ ແຕ່ທາງດ້ານເທິງພຸ້ນລະເປັນບ່ອນຕັກນ້ຳເນາະ. ກິນແລ້ວຢູ່ເທິງ. ອັນນີ້ເປັນບ່ອນເບເດີ. ແມ່ນ. ຊັກເຄື່ອງກໍຢູ່ນີ້. ຊັກເຄື່ອງກໍຢູ່ນີ້. ໂອ້ ນີ້ພີ່ນ້ອງ ຕາມສາຍຫ້ວຍແຮດນີ້ແຫຼະເນາະ. ທຸກກໍນ້ຳບໍ່ມີ. ນ້ຳບໍ່ຄ່ອຍມີປານໃດເນາະ. ໄດ້ອັນຖ່າຍ ຖ່າຍຕະຫຼອດເລີຍເວົ້າ. ຖ່າຍຕະຫຼອດຢູ່ ເຊົ້າມາກໍຖ່າຍ. ໂອ້ຍ ເຊົ້າພະເລີງາມປານນີ້ລະຍັງວ່າເຊົ້າຢູ່. ມີຜົວບໍ່ແຮງລະເນາະ. ໂຊກໝານແລ້ວດຽວນີ້ ຕຸ້ຍໆເນາະ ໄດ້ຜົວແລ້ວເນາະ. ຕຸ້ຍຕະຫຼອດເນາະ ຕະຫຼອດເຮົາໄມ່ຊ່າງເຮົາເນາະ. ເອົາໄປກ່ອນ. ບໍ່ໄດ້ດຳນາບໍ່? ດຳແລ້ວບໍ່ນາ? ນາເນາະ ດຳມັນ. ໂອ້ ດຳເລີຍນາ. ຝົນບໍ່ຕົກ ເລີຍ ບໍ່ມີຝົນເລີຍເນາະ. ເຂົ້າໄຮ່ມັນຈະຕາຍ. ເຂົ້າໄຮ່ກໍຈະຕາຍ ຄົນກໍຈະຕາຍຄືກັນເລີຍແບບນີ້. ຕາຍແລ້ວ ຕາຍ ຕາຍເຄິ່ງໜຶ່ງ. ເຂົ້າໄຮ່ນະໄດ໋ ເປັນເຄິ່ງໜຶ່ງ. ໂອ້ ຝົນນີ້ບໍ່ຕົກເລີຍເນາະ. ໂອ້ ພີ່ນ້ອງເອີຍ ສະແດງວ່າຍາມນີ້ນີ້ແມ່ນຟ້າຝົນບໍ່ເປັນໃຈເນາະ. ນີ້ສັງເກດຈາກສາຍນ້ຳລຳເຊ ຫຼືວ່າສາຍຫ້ວຍນີ້ກໍແລ້ວກັນ ນີ້ໄຫຼພໍແຕ່ຢັດໆໆເນາະ. ໂອ້ ຜັກກູດນີ້ຍັງຄືສະໄໝຂ້ອຍຢູ່ເນາະ ນີ້. ໂອ້ ຊ່ຳຊິກິນເນາະ ຜັກກູດນີ້ຫຼາຍເນາະ. ຜັກກູດຄືເກົ່າເນາະ. ທົ່ງນາລຸງມາລຽບແຮງຫຼາຍ ເນາະ ເອົາເປັນເປົາກໍໄດ້ເນາະ. ໂອ້ ຂ້ອຍຢາກໄດ້ຜັກກູດນີ້ ເມືອຜັດກິນແຊບໄດ໋. ຢາກໄດ້ກໍເກັບ ເນາະ. ຢາກໄດ້ກໍເກັບ ຖືກແລ້ວ. ເກັບເອົາເມືອໃຫ້ເມຍກິນແຫຼະ ເນາະ. ໂອ້ ຈົບແລ້ວ ເຈົ້າເວົ້ານີ້ຖືກແລ້ວ ຂອບໃຈ ຂອບໃຈ. ອ້າວ ພີ່ນ້ອງ ອັນນີ້ຄືໝູ່ບ້ານໃນຊົນນະບົດ ພາທ່ານຜູ້ຊົມມາທ່ຽວມາຊົມບັນຍາກາດຍາມຄ່ອຍຄ່ຳລົງແລງ ແຕ່ບໍ່ຄ່ອຍເຫັນເຂົາເຈົ້າເກືອໝູເນາະ. ເມື່ອກີ້ໄດ້ໄປສຳພາດຄົນລຶ້ງເຄີຍຮັກແພງຢູ່ໃນໝູ່ບ້ານນີ້ແຫຼະ. ນີ້ ອັນນີ້ການດຳລົງຊີວິດຂອງເຂົາເຈົ້າເນາະ ວິຖີຂອງເຂົາເຈົ້ານີ້. ອັນນີ້ເປັນບ່ອນລ້ຽງໄກ່ພີ່ນ້ອງເອີຍ ຫຼືເຮົາເອີ້ນວ່າລົກໄກ່ ລົກໄກ່ຂອງຊາວບ້ານກໍຊິປະມານນີ້. ນີ້ ບັນຍາກາດວິຖີຊີວິດແບບດັ້ງເດີມແທ້ໆເດ້. ມາເຮົາກໍຈະໄດ້ສຳຜັດບັນຍາກາດດັ້ງເດີມ ດັ້ງເດີມ. ນີ້ ເຮືອນກໍເປັນເຮືອນມຸງໃບຕອງຄໍບູຮານ ໃນສະໄໝແຕ່ກ່ອນກໍຊິແບບນີ້ ມາເຖິງປັດຈຸບັນກໍຍັງແບບນີ້ ແຕ່ເຂົາເຈົ້າຂະຫຍາຍອອກເນາະ ເພາະວ່າເຂົາເຈົ້າສ້າງຄອບສ້າງຄົວ ມີລູກມີເມຍແລ້ວ ເຂົາເຈົ້າແຕ່ງມາແລ້ວ ເຂົາເຈົ້າກໍຈະເລີ່ມຂະຫຍາຍເຮືອນຊານອອກມາ. ຜູ້ໃດຍັງບໍ່ທັນມີທຶນເທື່ອ ເຂົາເຈົ້າກໍຈະເອົາເຫື່ອເອົາແຮງກັນ ແລ້ວກໍພາກັນມາປຸກເຮືອນເນາະ ປຸກເຮືອນໂດຍທີ່ເຮົາເອົາມຸງໃບຕອງຄໍ ລວມເຖິງຝາແມ່ນຫຍັງຕ່າງໆ ເຂົາເຈົ້າຈະໃຊ້ໄມ້ເນາະ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດລ້ວນໆເລີຍພີ່ນ້ອງເອີຍ. ນີ້ ຈຸດນັ້ນເປັນຈຸດທີ່ເຂົາເຈົ້າຊົມໃຊ້ນ້ຳ ແຕ່ຈຸດນີ້ຈະເປັນຈຸດທີ່ເຂົາເຈົ້າມາຕັກນ້ຳພີ່ນ້ອງເນາະ. ບ່ອນຕັກນ້ຳຢູ່ທາງດ້ານລຸ່ມ ບ່ອນເຂົາເຈົ້າມີກະຕຸກປະໄວ້ນັ້ນເນາະ. ບ່ອນນີ້ລະແມ່ນຫ້າມໃຜມາອາບ ເພາະວ່າມັນຈະເປິເປື້ອນ. ບ່ອນນີ້ເປັນບ່ອນນ້ຳທີ່ເຂົາເຈົ້າກິນເນາະ ເກືອບວ່າໝົດບ້ານ ຫຼືວ່າໂຊນນີ້ເລີຍ. ຮະ? ມາຄູ່ເທື່ອເລີຍ. ນີ້ ຫ້ວຍແຮດ. ນີ້ ອັນນີ້ເປັນສວນພີ່ນ້ອງເອີຍ. ບ້ານຫ້ວຍແຮດນີ້ ບ້ານແຫ່ງຄວາມດິນດຳນ້ຳຊຸ່ມເດ້. ມາປູກອີ່ສັງກໍງາມ ຜູ້ເບິ່ງໝາກນັດ ໝາກກ້ວຍເພິ່ນນີ້ເນາະ ງາມໝົດໝູ່ບ້ານນີ້ເດ້. ອັນນີ້ຄືບ້ານເຮືອນຂອງເພິ່ນເນາະ ເຮືອນຊານຂອງເພິ່ນ ມຸງໃບຕອງຄໍ ເປັນບ້ານບູຮານດັ້ງເດີມ ທີ່ຕັ້ງຢູ່ທ່າມກາງຫຸບເຂົາ. ນີ້ຈະມີພູເຂົາອ້ອມຮອບບໍລິເວນໝູ່ບ້ານນີ້ເລີຍ ແລ້ວກໍຈະມີທ້ອງໄຮ່ທ້ອງນາເຕັມຢູ່ໃນທົ່ວບໍລິເວນດັ່ງກ່າວ. ນີ້ ອັນນີ້ບ້ານຫ້ວຍແຮດພີ່ນ້ອງ ບ້ານຫ້ວຍແຮດ. ເຂດນີ້ກໍຈະເປັນຈຸ້ມເນາະ ອີກຈຸ້ມໜຶ່ງ ທີ່ວ່າອາໄສຢູ່ໃກ້ໆກັບແຫຼ່ງນ້ຳ ເພາະວ່າເຂດນີ້ກໍຕ້ອງໄດ້ຕໍ່ນ້ຳມາຈາກເທິງພູ ແຕ່ເຂົາເຈົ້າບໍ່ມີທໍ່ຕໍ່ ເຂົາເຈົ້າກໍຈະພາກັນມາຢູ່ໃກ້ໆສາຍຫ້ວຍເນາະ. ນີ້ ແລ້ວກໍບໍ່ມີໄຟຟ້າ ອາໄສແຜ່ນແສງຈາກໂຊລາເຊວ ໃນເປັນແສງສະຫວ່າງໃນຍາມຄ່ຳຄືນນີ້ເນາະ. ອາໄສໂຊລາເຊວນີ້ແຫຼະ ເພື່ອເປັນແສງສະຫວ່າງໃນຍາມຄ່ຳຄືນ. ຕົວນີ້ເປັນເລົ້າເຂົ້າພີ່ນ້ອງເນາະ ນີ້ ເລົ້າເຂົ້າ ຫຼືວ່າຍຸງຂ້າວຂອງຊາວບ້ານ. ນີ້ ທາງດ້ານລຸ່ມນີ້ກໍຈະເຮັດເປັນຄອກໝູເນາະ ໄວ້ລ້ຽງໝູ. ທາງດ້ານເທິງນີ້ກໍເປັນເລົ້າເຂົ້າ ໄວ້ເອົາເຂົ້າມາໄວ້ນີ້ ເປັນເລົ້າທີ່ເຂົາເຈົ້າຫາກະປຸກໃໝ່ໆແລ້ວນີ້. ນີ້ ອາໄສຄວາມທົນທານເນາະ ກໍຄືເຂົາເຈົ້າຈະເອົາໃບຕອງຄໍມຸງໜາໆເລີຍນີ້. ທາງດ້ານລຸ່ມນີ້ເພິ່ນລ້ຽງໝູເດ້ເນາະ ອາລີນີ້ເນາະ. ນີ້ ໃສ່ໝູເພິ່ນນີ້ ພຸ້ນ ພີ່ນ້ອງ ຢູ່ບັກໄກໆໜຶ່ງໝູ. ຕົວນີ້ເປັນໝູໃຫຍ່ ໂອ້ ສອງໂຕເລີຍທາງດ້ານນີ້. ນີ້ ນີ້ ນີ້ເປັນໝູໃຫຍ່ ນີ້. ໂອ້ ເຂົາເຈົ້າເກືອຫ້ຳແລ້ວພີ່ນ້ອງ ນີ້ ເກືອລຽບຮ້ອຍແລ້ວເດ້ນີ້. ເຮົາມາບໍ່ທັນຊື່ພີ່ນ້ອງ. ນີ້ ໄມ້ທີ່ເຂົາເຈົ້າເອົາມານີ້ກໍເປັນໄມ້ພຸງໄມ້ພາງເນາະ. ຕົວນີ້ເປັນໄມ້ກົມທີ່ຫາຈາກທຳມະຊາດ ແລ້ວກໍຂົນມາ ແລ້ວກໍມາບັກໆໆ ແລ້ວກໍເຊາະເກັດມັນນີ້ອອກ ແລ້ວກໍເອົາມາເຮັດເປັນຝາເພື່ອຂັງເນາະ. ແລ້ວກໍທາງໃນເຂົາເຈົ້າກໍໃຊ້ແຍງນີ້ ເບິ່ງເຂົ້າເຂົາເຈົ້ານີ້ພີ່ນ້ອງ ນີ້ ໂອ້ ຈົນຮອດເທິງພຸ້ນເດ້ ຄວາມຫຼາຍຂອງເຂົ້າ. ເຂົ້ານີ້ໜ້ານີ້ນ້ອຍ ແຕ່ໄດ້ເຂົ້ານີ້ຫຼາຍພີ່ນ້ອງເອີຍ. ນີ້ ເຂົາເຈົ້າຢ້ານນະ ມັນຮົ່ວໃສ່ເຂົ້າ ແລ້ວເຮັດໃຫ້ເຂົ້ານີ້ອອກງອກອອກຫຍັງ ເຂົາເຈົ້າກໍຈະໃຊ້ໃບຕອງຄໍມາມຸງໜາໆ ຄືດັ່ງໄດ້ເຫັນໃນຄລິບວິດີໂອນີ້ເນາະ. ນີ້ພີ່ນ້ອງ ຖືວ່າເປັນພູມປັນຍາຂອງຊາວບ້ານລ້ວນໆເນາະ ບໍ່ມີສັງກະສີ. ຖ້າບໍ່ມີເງິນຊື້ສັງກະສີ ເຂົາເຈົ້າກໍຈະເອົາໃບຕອງຄໍທີ່ຕັດເອົາຈາກເທິງພູເທິງຜາພຸ້ນແຫຼະ ລົງມາເພື່ອຈະມາມຸງເນາະ ເຮັດເປັນເລົ້າເຂົ້າ ແລ້ວກໍເຮັດເປັນເຮືອນເດ້ ແຕ່ລະຫຼັງຄາພີ່ນ້ອງ. ໄດ້ເຫັນບັນຍາກາດນຳກັນ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ ທີ່ເກັບເອົາມາຝາກມາຕ້ອນ. ແຕ່ສ່ວນຫຼາຍນີ້ຈະບໍ່ຄ່ອຍເຫັນເຂົາເຈົ້າມາເຮືອນມາຊານ ຫຼືວ່າເກືອເປັດເກືອໄກ່ເທື່ອ ເນື່ອງຈາກວ່າເຂົາເຈົ້າໜ້າຈະຍັງບໍ່ທັນມາແຕ່ວຽກແຕ່ງານ ຫຼືວ່າມາແຕ່ໄຮ່ແຕ່ສວນເທື່ອ. ນີ້ ດຽວນີ້ໃຊ້ໂຊລາເຊວໄປ. ສະບາຍດີພໍ່ ໄປທາງໃດນີ້? ອາບນ້ຳ. ໂອ້ ນ້ຳບໍ່ມີອາບບໍ່ທາງນັ້ນ? ບໍ່ມີ. ຕ້ອງໄດ້ມາອາບຢູ່ພີ້ຄືເກົ່າ? ຄືເກົ່າ. ໂອ້ ຈຸດອາບນ້ຳເຢັດໆນັ້ນແຫຼະເນາະ. ເອີ ເຢັດໆ. ນ້ຳບໍ່ຫຼາຍເນາະດຽວນີ້ເນາະ. ນ້ຳບໍ່ຫຼາຍ. ຝົນບໍ່ຕົກແມ່ນບໍ່? ບໍ່. ພີ່ນ້ອງເອີຍ ຝົນບໍ່ຕົກແລ້ວນ້ຳບໍ່ຫຼາຍ. ເອີຍ ຢາກດຳນາກໍບໍ່ມີ. ບໍ່ມີນ້ຳດຳເນາະ. ຟ້າຝົນບໍ່ຕົກເນາະ. ບໍ່ຕົກ. ໂອ້ ບໍ່ວ່າຢູ່ໃສເປັນແນວນີ້ໝົດໄດ໋ພໍ່ເອີຍ. ເອີ ຢູ່ທາງທົ່ງພຽງກໍຄືກັນ. ເອີ ກໍມີຢູ່ບາງບ່ອນໄດ້ດຳແລ້ວ ບາງບ່ອນກໍຍັງບໍ່ໄດ້ດຳ. ເອີ ດຳແລ້ວກໍຕາຍແລ້ວກໍມີ. ເອີ ກ້າກໍຄ້າງໂຄກຕາຍໄປນຳກໍມີ ກ້າກໍໄດ້. ໂອ້ ຖືວ່າຫຼາຍແນວໄດ້ຮັບຜົນກະທົບເນາະພໍ່ເນາະ. ບ້ານເຂົາຈັນທອມກໍຍັງທັນດຳ. ໂອ້ ມັນກໍຖາມຢູ່ເຈົ້າ. ໂດຍ ໂດຍ ໂດຍ. ນີ້ພີ່ນ້ອງ ອັນນີ້ຄືໝູ່ບ້ານໃນຊົນນະບົດ ເປັນໂຊນ ເປັນໂຊນ. ຢູ່ນີ້ກໍມີບໍ່ໄດ້ຫຼາຍຫຼັງເນາະ ໜຶ່ງ ສອງ ສາມເນາະ. ອອກໄປນັ້ນເປັນສີ່. ເອີ ໂອ້ ນີ້ແລ້ວກໍອອກໄປທາງໂຊນພຸ້ນເນາະ. ເຂົາເຈົ້າຂະຫຍາຍເນາະ ເພາະວ່າບ້ານນີ້ມີປະຊາກອນເລີ່ມຫຼາຍແມ່ນບໍ່? ກໍເລີຍເລີ່ມຂະຫຍາຍ ຂະຫຍາຍອອກ. ຜູ້ໃດບໍ່ທັນມີເງິນເລື່ອຍໄມ້ ຫຼືວ່າ ເອີ ເຂົາອອກ ເລື່ອຍໄມ້ເລື່ອຍຕອກ ກໍອອກໄມ້ໃໝ່ກໍນີ້ກ່ອນເນາະ. ເອີ ໃຊ້ຕົວນີ້. ເອີ ໃຊ້ຕົວນີ້ ຕົວນີ້ແມ່ນແບບດັ່ງເດີມເລີຍເນາະພໍ່ເນາະ. ຂອງເກົ່າແກ່ດັ່ງເດີມແຕ່ກ່ອນແລ້ວນີ້. ແມ່ນແຫຼະ. ເອີ ແຕ່ພໍ່ແຕ່ແມ່ກໍເຄີຍຢູ່ແບບນີ້. ເອີ ນີ້ແຫຼະເປັນອາຊີບເລີຍ. ອາຊີບເລີຍໄດ໋ຕົວນີ້ເນາະ. ເຊັ່ນປູເຊັ່ນຫຍ້າ ບັດໝາກມັນ ຍາມໝາກມັນລະເອົາໝາກມັນມາກິນເນາະ. ເອີ ບັດອັນໃບມັນລະເອົາມຸງເຮືອນ. ແນວນັ້ນເດ້ພີ່ນ້ອງເອີຍເນາະ. ເອົາ ໄປອາບນ້ຳເດີພໍ່ເດີ. ຈ້າ ຈ້າ ລູກຊິເລາະ ເລາະອີກກ່ອນ. ເອີ ອັນນີ້ຄົນຮັກຄົນແພງພໍ່ງັດເນາະ ເພິ່ນຢູ່ບ້ານຫ້ວຍແຮດນີ້ແຫຼະພີ່ນ້ອງເອີຍ. ແຕ່ກ່ອນກໍກິນເຂົ້າກິນນ້ຳເຮືອນເພິ່ນ ຄັນຊິວ່າແລ້ວກໍຮັກແພງໝົດບ້ານເນາະ ໝົດບ້ານຫ້ວຍແຮດເລີຍເນາະ. ເຂົາເຈົ້າບໍ່ມີນ້ຳພີ່ນ້ອງ ບໍ່ຕິລະ. ນີ້ ຕົວນີ້ກໍເຂົາເຈົ້າເຂົ້າມາເຮັດ ຂຸດໜອງປາເນາະ ໃຫ້ລ້ຽງເດ້. ທາງດ້ານລຸ່ມປານິນເຕັມເລີຍ. ຂະໜາດໜອງປາກໍຍັງແຫ້ງ ມັນບໍ່ມີນ້ຳເນາະ. ນີ້ ປານີ້ຫຼາຍ ແຕ່ວ່າມັນແຫ້ງ ແລ້ວກໍບໍ່ມີຫົວອາຫານເກືອ ເນື່ອງຈາກວ່າເຂົາເຈົ້າປ່ອຍຕາມທຳມະຊາດ. ເວລາມີພໍ່ຄ້າເນາະ ພໍ່ຄ້າເຂົາເຈົ້າເອົາປາມາ ແລ້ວເຂົາເຈົ້າກໍຈະມາປ່ອຍ ເພື່ອຈະໄວ້ກິນຊີ້ນະ. ບັດເວລາຍາມບໍ່ມີແນວຢູ່ແນວກິນ ຕົວຢ່າງວ່າຍາມແລ້ງຍາມຫຍັງຕ່າງໆເນາະ ເຂົາເຈົ້າກໍເອົາມາກິນໄດ້. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດ ເຂົາເຈົ້າກະຍາມໜ້າຝົນເນາະ ເຂົາເຈົ້າເລີ່ມຖອນໄມ້ຟືນ ເອົາມາກອງໆໆໄວ້ ເພື່ອຈະໄວ້ດັງໃນຊ່ວງລະດູຝົນ ຫຼືວ່າໜ້າຝົນ. ນີ້ ທາງນີ້ກໍເປັນຄອກເປັດຄອກໄກ່ ແຕ່ລະຫຼັງຄາເຮືອນນີ້ມີໝົດເນາະ ຄອກໄກ່ ມີໝົດຄູ່ຫຼັງຄາເຮືອນ ແລ້ວກໍມີສວນຜັກ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານ. ອັນນີ້ເພິ່ນກໍຍັງບໍ່ທັນມາແຕ່ວຽກແຕ່ງານເທື່ອນີ້ເນາະ ບໍ່ທັນມາແຕ່ວຽກແຕ່ງານ ເຂົາເຈົ້າກໍຈະງາດຄັນໄດອອກ ຫຼືວ່າບໍ່ມີຜູ້ຄົນຢູ່. ອັນນີ້ຍັງບໍ່ ບໍ່ທັນມາແລ້ວ ຄັນແບບນີ້ອັດປະຕູຈັ່ງຊີ້ເນາະ. ບ້ານຈັ່ງຊີ້ນີ້ຢູ່ແລ້ວເຢັນສະບາຍເລີຍພີ່ນ້ອງເອີຍ. ຖ້າຍາມໜາວແຮງບໍ່ເວົ້າເລີຍ ແຮງໜາວຈົນສັ່ນພຸ້ນແຫຼະ ເຢັນຈົນສັ່ນ. ບ້ານຕິດກັບພູພີ່ນ້ອງ ນີ້ເຂົາເຈົ້າກໍບໍ່ໄດ້ຕັດໄມ້ທຳລາຍປ່າ ເພາະວ່າອາໄສນ້ຳຈາກປ່າຕົ້ນນ້ຳນີ້ໄຫຼລົງມາ ແລ້ວກໍຊົມໃຊ້ຢູ່ໃນໝູ່ບ້ານຢູ່ທາງດ້ານພຸ້ນພີ່ນ້ອງ. ນີ້ ອັນນີ້ຄືໄມ້ຟືນທີ່ເພິ່ນກະກຽມມາເພື່ອຈະໄວ້ດັງໃນໜ້າຝົນ ຫຼືວ່າລະດູຝົນ ກໍເອົາມາຈາກປ່າຈາກດົງເນາະ ບ່ອນທີ່ເຂົາເຈົ້າຖາງປ່າເຮັດໄຮ່ອີ່ຫຍັງຕ່າງໆ. ນີ້ ຕອນນີ້ເດີນທາງເຂົ້າມາຮອດໃນໝູ່ບ້ານແລ້ວເດ້ພີ່ນ້ອງ. ນີ້ ໂຕນີ້ຈະເປັນໃນໝູ່ບ້ານ. ດຽວພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານຫ້ວຍແຫດ. ບັນຍາກາດຄ້ອຍຄ່ຳລົງແລງພີ່ນ້ອງ ທີ່ບ້ານຫ້ວຍແຫດ ເລີ່ມຈະໝົດແສງແລ້ວເນາະ. ເລີ່ມຈະໝົດແສງແລ້ວ. ພາທ່ານຜູ້ຊົມເລາະເບິ່ງບັນຍາກາດຍາມແລງ. ບ້ານຂອງເພິ່ນນີ້ຈະຕັ້ງຢູ່ທ່າມກາງຫຸບເຂົາ ແລ້ວກໍປຸກເຮືອນຕາມພື້ນທີ່ນີ້ແຫຼະ. ເຮົາກໍຂຸດດິນເນາະ ຂຸດດິນລົງໃຫ້ມັນພຽງ ແລ້ວກໍປຸກເຮືອນຢູ່. ຜູ້ຊິຢູ່ເຮືອນບ່ອນຕ່ຳເນາະ ບ່ອນຕ່ຳນີ້ກໍຈະລຳບາກໜ້ອຍໜຶ່ງ ເນື່ອງຈາກວ່າມັນຈະ ເວລາຝົນຕົກເນາະ ຝົນຕົກລົງມາແຕ່ທາງດ້ານເທິງ ຜູ້ເທິງນີ້ຈະໄດ້ປຽບ. ນີ້ ຜູ້ຢູ່ເທິງນີ້ຈະໄດ້ປຽບ ເພາະວ່າເວລາຝົນຕົກແມ່ນຫຍັງຕ່າງໆ ນ້ຳມັນຈະໄຫຼລົງມາທາງດ້ານລຸ່ມ ແລ້ວເຮັດໃຫ້ຜູ້ຢູ່ທາງດ້ານລຸ່ມນີ້ເປິເປື້ອນໝົດເຂດນີ້ເນາະ. ແຕ່ອັນນີ້ຍັງບໍ່ທັນເປິເປື້ອນປານໃດ. ໂອ້ ເອົາຫຼານບໍ່? ເອີ ເອົາຫຼານ. ອີດເຈົ້າ ເຈົ້າ ອີດເຈົ້າ. ກິນຫຍັງຫັ້ນນະ? ກິນເຂົ້າ. ກິນເຂົ້າ. ເອີ ກິນເຂົ້ານີ້ເນາະ. ນີ້ພີ່ນ້ອງ ນີ້ ອັນນີ້ເຮືອນພໍ່ງັດ ບ່ອນທີ່ເຮົາສຳພາດເມື່ອກີ້ນີ້. ນີ້ເພິ່ນກໍຊື້ລົດໄຖແລ້ວເດ້ເນາະ ມີລູກມີຫຼານເຕັມເລີຍຢູ່ໃນເຮືອນນີ້ເນາະ. ເອົ້າ ອັນນີ້ຄືບັນຍາກາດພີ່ນ້ອງເອີຍ ບັນຍາກາດໝູ່ບ້ານໃນຊົນນະບົດ ທີ່ມີໂອກາດເດີນທາງມາເກັບເອົາພາບບັນຍາກາດສວຍໆງາມໆຂອງໝູ່ບ້ານ ໃນບັນຍາກາດຄ້ອຍຄ່ຳລົງແລງເນາະ. ອັນນີ້ໃບຕອງຄໍ້ ມາແຕ່ດົນໆກໍໃບຕອງຄໍ້ ມາປັດຈຸບັນນີ້ກໍຍັງໃບຕອງຄໍ້ ເພາະວ່າໂຕນີ້ໜ້າຈະເປັນ ແຕ່ກ່ອນລະເປັນເຮືອນເນາະ. ຫຼັງຈາກນັ້ນເຂົາເຈົ້າຫາເງິນຫາຄຳໄດ້ ເຂົາເຈົ້າກໍຈະປຸກເຮືອນໃຫຍ່ ແລະໂຕນີ້ກໍຈະເປັນເຮືອນຄົວເລີຍ ແລ້ວກໍຕໍ່ມາຄືຈັ່ງຊີ້ເນາະ ເປັນເຮືອນຄົວ ແລ້ວກໍເປັນເຮືອນນອນກໍໄດ້ເນາະ. ນີ້ແຫຼະຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ. ບ້ານໂຕເທິງພຸ້ນແຮງເປັນຈຸດຊົມວິວສູງສຸດຢູ່ທາງດ້ານເທິງເນາະ. ບ້ານສວນ ໄປຫາເລາະກ່ອນ ຫາເລາະບັນຍາກາດກ່ອນ. ໂອ້ ນີ້ເພິ່ນອະນາໄມເດີ່ນບ້ານພີ່ນ້ອງເອີຍ. ພາກັນອະນາໄມເດີ່ນບ້ານເນາະ. ບັນຍາກາດສວຍໆງາມໆ. ໂອ້ ເລີ່ມຖອນໄມ້ເຮືອນໄມ້ຊານແລ້ວເດ້ນີ້ເດ້. ບ້ານສວນ ແມ່ເຖົ້າ ເຮັດອີ່ຫຍັງ? ນັ່ງຫຼິ້ນບໍ່? ອ້າວ ໂອ້ ອັນນັ້ນເອີ້ນວ່າໂຮມສະເຕ ໂຮມສະເຕຢູ່ເທິງພູເນາະ. ບັນຍາກາດດີເດ້ ທາງດ້ານນັ້ນເດ້. ໄປພີ່ນ້ອງ ເລາະເບິ່ງບັນຍາກາດໝູ່ບ້ານໃນຊົນນະບົດ. ມາເຮົາກໍຈະບໍ່ຄ່ອຍເຫັນກິດຈະກຳເນາະ. ປົກກະຕິນີ້ຈະມີກິດຈະກຳຍາມເຊົ້າແລ້ວກໍຍາມແລງ, ແຕ່ມາມື້ນີ້ບໍ່ເຫັນເຂົາເຈົ້າຕຳເຂົ້າ ເພາະວ່າວິຖີເລີ່ມປ່ຽນແປງໄປຕາມການເວລານີ້. ເນື່ອງຈາກວ່າຊາວບ້ານເພິ່ນເລີ່ມມີໂຮງສີເນາະ ກໍຈະບໍ່ຄ່ອຍໄດ້ຕຳເຂົ້າ, ແຕ່ຫຼັງນີ້ຍັງຕຳຢູ່. ນີ້ເປັນເລົ້າເຂົ້າເນາະ ແລ້ວເຂົາເຈົ້າຈະຕຳເຂົ້າຢູ່ທາງດ້ານເທິງ ເພື່ອປ້ອງກັນໄກ່ບໍ່ໃຫ້ມັນຂຶ້ນໄດ້ ຫຼືວ່າໃຫ້ມັນສະອາດ ເວົ້າງ່າຍໆຊະ ໃຫ້ມັນສະອາດສະອ້າງ. ຕອນເຊົ້າເຮົາຈະເຫັນເຂົາເຈົ້າຕຳ ມັນບ່ອນປຶ້ງປັ້ງປຶ້ງປັ້ງ ໃນບັນຍາກາດຍາມເຊົ້າ ເຂົາເຈົ້າຈະມາຕຳຢູ່ນີ້ເນາະ. ອັນນີ້ເປັນຄົກຕຳເຂົ້າ ຕັກເອົາເຂົ້າຢູ່ເທິງນີ້ລົງມາຕຳຢູ່ນີ້ເລີຍເນາະ. ບັນຍາກາດດີສຸດພີ່ນ້ອງເອີຍ ຖືວ່າຄັກ ຈົບງາມເລີຍເນາະ. ທາງດ້ານນີ້ກໍຈະເປັນຕົ້ນພ້າວທີ່ເຂົາເຈົ້າປູກແຕ່ດົນໆນີ້, ແຕ່ຕົ້ນນີ້ເຂົາເຈົ້າບັກແລ້ວເນາະ. ຕົ້ນພ້າວສາມຕົ້ນນີ້ເປັນເອກະລັກເລີຍນະ ໃນສະໄໝແຕ່ກ່ອນນະ ທີ່ປະຕຸກສອນເນາະ. ແນມມາເຮົາກໍຈະເຫັນໂລດນີ້ ເຫັນມັນຕັ້ງຈຶກຢູ່ນີ້ສາມຕົ້ນ, ແຕ່ນີ້ເພິ່ນບັກແລ້ວຕົ້ນໜຶ່ງເນາະ. ນີ້ ອັນນີ້ແຫຼະຄືທິວທັດທຳມະຊາດບ້ານຫ້ວຍແຫດ ໃນບັນຍາກາດຍາມຄ້ອຍຄ່ຳລົງແລງ. ແສງເລີ່ມໝົດແລ້ວພີ່ນ້ອງເອີຍ, ແສງກໍເລີ່ມໝົດ ເລີ່ມບໍ່ມີແສງແລ້ວເນາະ. ອັນນີ້ຄືບັນຍາກາດໝູ່ບ້ານໃນຊົນນະບົດ ກໍຄືບ້ານຫ້ວຍແຫດເນາະ, ເປັນໝູ່ບ້ານສະຫວັນບົນດິນເລີຍກໍວ່າໄດ້ເນາະພີ່ນ້ອງເນາະ. ເພາະວ່າເຂດນີ້ນີ້ ມີບ້ານດຽວຢູ່ໃນເຂດນີ້, ໄປນີ້ກໍຈະເປັນເຂດຫ້ວຍເລິກ ຫ້ວຍລະເປີນເນາະ. ເປັນເຂດປ່າສະຫງວນ ອອກໄປໃສ່ພຸ້ນແຫຼະ ລະວິງລະເວີນ. ຖ້າໄປຂ້າມພູໂຕນີ້ກໍຈະໄປຫາຜາເກີນ ແລ້ວກໍອອກໄປໃສ່ບ້ານຜາເກີນ ອອກໄປໃສ່ບະລາງເນາະ ແລ້ວກໍໂຄ້ງໄປໃສ່ປູ້ນ ອອກຊາຍແດນຫວຽດກໍຈະໄປຫາບ້ານແຈ້ງ ໄປຫາຈະໂນນ ແລ້ວກໍບ້ານຕະລົວ ຫຼືວ່າໂຄ້ງອອກໄປທາງພຸ້ນກໍຈະເປັນໄປຫາບ້ານຄວາຍແມບ ບ້ານນ້ຳຈະຫຼາ ອອກໄປທາງພຸ້ນແຫຼະພີ່ນ້ອງເນາະ ກະເຕາະຄືເກົ່າ ຫຼືວ່າຂຶ້ນໄປທາງໜອງມ້າກໍໄດ້. ເສັ້ນທາງນີ້ມັນຄວບຄູ່ກັນໄປໝົດນະເນາະ ຢູ່ໃນເຂດບໍລິເວນໝູ່ບ້ານ ຫຼືວ່າພື້ນທີ່ດັ່ງກ່າວນີ້ ກໍຊິປະມານນີ້ພີ່ນ້ອງ. ນີ້ ໂອ້ ທາງນີ້ກຳລັງມຸງເຮືອນພີ່ນ້ອງເອີຍ ກຳລັງມຸງເຮືອນເຮັດເຮືອນເລີຍ ເຮືອນອ້າຍລຽບນີ້ເນາະ. ອັນນີ້ກໍຄືເຮືອນອ້າຍຮັກ ຫໍພັກບ່າວຕຸກແຕ່ກ່ອນຢູ່ນີ້ນະ. ໂຕນີ້ເປັນຫໍພັກຄູອາຈານທີ່ບ່າວຕຸກເຄີຍສິດສອນສະໄໝແຕ່ກ່ອນ ກໍຈະມາຢູ່ນີ້ ຈະມາຢູ່ຫໍພັກນີ້. ນີ້ຄືສັດລ້ຽງພີ່ນ້ອງ ສັດລ້ຽງຂອງຊາວບ້ານໃນໝູ່ບ້ານນີ້ແຫຼະ. ແລ້ວກໍຈະມີໂຕນີ້ ບ່ອນນີ້ຈະເປັນບ່ອນເຮືອນຄົວເນາະ ນອນຢູ່ພຸ້ນ ແລ້ວກໍຍ່າງຂ້າມມາໜຶ້ງເຂົ້າເປົ່າໄຟເຮັດຢູ່ເຮັດກິນຢູ່ບ່ອນງົວຢືນນີ້ເນາະ. ໂຕນີ້ກໍຈະເປັນເຮືອນນາຍບ້ານພີ່ນ້ອງເນາະ ຝັ່ງນັ້ນເປັນເຮືອນນາຍບ້ານ. ອັນນີ້ຄືສັດລ້ຽງຂອງເພິ່ນ ສັດລ້ຽງງົວຄວາຍເພິ່ນເນາະ ກໍຊິປະມານນີ້. ນີ້ ບັນຍາກາດບ້ານຫ້ວຍແຮດພີ່ນ້ອງເນາະ ບັນຍາກາດດີໆເດ້ ໝູ່ບ້ານໃນຊົນນະບົດ. ນີ້ ແສງກໍເລີ່ມຢາກໝົດແລ້ວພີ່ນ້ອງເນາະ ຖ້າຍາມເຊົ້ານີ້ ໂອ້ຍ ແສງຄັກອີ່ຫຼີ. ໂອ້ ມາບັດນີ້ຍົກເລີຍເນາະ ມຸງລຽບຮ້ອຍແລ້ວເນາະ. ສະບາຍດີອ້າຍ. ໂອ້ ມຸງແລ້ວບາດນີ້ ຄັກແລ້ວ ຄັກແລ້ວ. ເອົາ ເຮັດຕາມສະບາຍເລີຍ ຕາມສະບາຍ ຕາມສະບາຍ. ນີ້ ໂອ້ ໝໍລຽບເນາະ ຢູ່ເທິງພຸ້ນເນາະ ນັກຮຽນບ່າວຕຸກພີ່ນ້ອງເນາະ. ນີ້ ອັນນີ້ຄືບ່ອນບ່າວຕຸກພັກສິດສອນຢູ່ນີ້. ໂດຍ ສາມຄົນ. ມື້ນີ້ບໍ່? ຍັງຖາມອ້າຍນ້ອງກ່ອນ ອ້າຍນ້ອງຍັງຢູ່ທາງພຸ້ນ ເບິ່ງກ່ອນ ຈັກຊິໄປພັກທາງໃດ. ນີ້ພີ່ນ້ອງ ອັນນີ້ຄືເຮືອນຄົນຮັກຄົນແພງນີ້ ລົງໄປນີ້ຈະເປັນທົ່ງໄຮ່ທົ່ງນາ. ໂອ້ ມາປີນີ້ຍັງບໍ່ທັນໄດ້ດຳນາເລີຍເດ້ພີ່ນ້ອງເອີຍ. ນີ້ ຍັງບໍ່ທັນໄດ້ດຳນາເທື່ອ. ນີ້ ຄັກພີ່ນ້ອງເນາະ. ອັນນີ້ຄືທຳມະຊາດທົ່ງໄຮ່ທົ່ງນາຂອງໝູ່ບ້ານໃນຊົນນະບົດນີ້ເນາະ. ໝູ່ບ້ານນີ້ຄັກ ມີພູເຂົາອ້ອມຮອບ ແລ້ວກະມີທົ່ງໄຮ່ທົ່ງນາ ແລ້ວເຂົາເຈົ້າໄຖນາຮຸດລຽບຮ້ອຍແລ້ວ ແຕ່ບໍ່ມີອັນນັ້ນພີ່ນ້ອງ ບໍ່ມີນ້ຳໃຫ້ດຳ. ປີນີ້ແຕກຕ່າງຫຼາຍຈາກປີຜ່ານໆມາເນາະ. ຜູ້ເບິ່ງເລົ້າເຂົ້າເພິ່ນກໍຄັກ ນີ້ ເສົາໄມ້ນີ້ຄັກເດ້ພີ່ນ້ອງເອີຍ. ນີ້ ເສົາທີ່ອ້າຍເພິ່ນເຮັດນີ້ເນາະ ເສົາໄມ້ສຸດຍອດເລີຍຢູ່ໃນເຂດນີ້ ນີ້ພີ່ນ້ອງ. ອັນນີ້ຄືເຮືອນອ້າຍເພິ່ນເຮັດເອງ ສ້າງເອງກັບມືເລີຍເນາະ ເພິ່ນສ້າງເອງກັບມືເລີຍ. ກຳລັງ ອັນນີ້ຄືຫົວຄິດປະດິດສ້າງຂອງຊາວບ້ານໃນຊົນນະບົດພີ່ນ້ອງເນາະ. ນີ້ ໂຕໃດນີ້ເປັນໂຕຢ່ອນລົງທາງນີ້ບໍ່? ກະເທີບໄປທາງนู้ນບໍ່? ເອີ ຢ່ອນລົງທາງນີ້. ໂອ້ ອັນນັ້ນນີ້ບໍ່? ຊິເກາະອີກບໍ່ທາງນັ້ນ? ບໍ່ໄດ້ເກາະບໍ່? ເຮັດອັນນີ້ເລີຍເນາະ ກະເຕີບມານີ້ອີກບໍ່? ໂອ້ ໂອ້ ເອີ ເຮັດໂມເດີນເນາະ. ເອີ ເຮັດໂມເດີນ. ໂຕນີ້ເດ້ເອົາອອກບໍ່? ເອີ ໂຕນີ້ຊິຍົກອອກເນາະ. ເອີ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ນີ້ ເພິ່ນຊິເຮັດເປັນໂມເດີນເນາະ. ນີ້ ໂອ້ ຄັກ ໄດ້ສູດມາງາມໆເລີຍ. ເພິ່ນເຮັດເຮືອນບາກໃຫຍ່ໆນີ້ ຫຼັງມາຮອດພີ້ເລີຍ ເຮືອນອ້າຍເພິ່ນ ແລ້ວກໍຈະເຮັດມຸງກະເທີບລົງມາແນວນີ້ເນາະ. ນີ້ແຫຼະພີ່ນ້ອງ ຄືບັນຍາກາດຄ້ອຍຄ່ຳລົງແລງ ບັນຍາກາດດີໆເນາະ ໝູ່ບ້ານຫ້ວຍແຮດເນາະ. ນີ້ຕາເວັນເລີ່ມຕອບແສງແລ້ວ ມັນກໍຈະມືດເນາະ ມຸມມືດ ບໍ່ຄ່ອຍເຫັນໝູ່ບ້ານແລ້ວພີ່ນ້ອງ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ ທີ່ເກັບເອົາມາຝາກມາຕ້ອນໃນບັນຍາກາດຄ້ອຍຄ່ຳລົງແລງ ນີ້ທີ່ວິວບ້ານຫ້ວຍແຮດ ວິວສວຍໆງາມໆ ເກັບເອົາມາຝາກມາຕ້ອນ. ທ່ານຜູ້ຊົມ ອັນນີ້ຄືໝູ່ບ້ານສະຫວັນບົນດິນເນາະ ຂອງຄົນບ້ານປ່າ ທີ່ຊາວບ້ານຫ້ວຍແຮດນີ້ອາໄສຢູ່ກັນມາຕັ້ງແຕ່ດຶກດຳບັນພີ່ນ້ອງເນາະ ແຕ່ລຸ້ນປູ່ສັງກະສາ ຍ່າສັງກະສີ. ໝູ່ບ້ານແຫ່ງນີ້ນີ້ ໃນເມື່ອກ່ອນນີ້ແມ່ນເຂົາເຈົ້າຈະເອົາຄົນທີ່ມີ ເອົານັກໂທດສະໄໝແຕ່ກ່ອນເນາະ ມາດັດສ້າງຢູ່ນີ້ ມາຂຸດໄຮ່ຂຸດນາເນາະ ຈົນຊາວໄຮ່ຊາວນາຢູ່ໃນເຂດນີ້ ຫຼືວ່າຄົບກຳນົດໃນການດັດສ້າງແລ້ວ ເຂົາເຈົ້າຈຶ່ງຈະສົ່ງກັບເມືອລົງໄປພື້ນທີ່ທາງດ້ານລຸ່ມ ຫຼືວ່າຈົບໃນການດັດສ້າງເນາະ ເຂົາເຈົ້າຈະສົ່ງກັບໄປ ແລະ ປັດຈຸບັນນີ້ກໍຈະມີຊົນເຜົ່າບຣູເນາະ ກໍຄືຊາວບ້ານຫ້ວຍແຮດນີ້ພາກັນອາໄສຢູ່ເນາະ ເປັນກຸ່ມໃຫຍ່ເລີຍ ໜ້າຈະມີປະມານເກືອບ 100 ຫຼັງຄາພຸ້ນແຫຼະພີ່ນ້ອງເນາະ ມີທັງເຮືອນມຸງໃບຕອງຄໍ ແລ້ວກໍເຮືອນມຸງແປ້ນເນາະ ແລ້ວກໍເຮືອນມຸງສັງກະສີ ເຮືອນມຸງກະເບື້ອງເນາະ ອີງຕາມເສດຖະກິດ ຫຼືວ່າການພັດທະນາຂອງຊາວບ້ານໃນແຕ່ລະປີ ໃນແຕ່ລະຊ່ວງໄລຍະ ນັບຕັ້ງແຕ່ສະໄໝບ່າວຕຸກມາຢູ່ເຂດນີ້ ກໍຖືວ່າໝູ່ບ້ານແຫ່ງນີ້ກໍຍັງບໍ່ທັນພັດທະນາເທົ່າທີ່ຄວນ ມາເຖິງປັດຈຸບັນນີ້ຖືວ່າຜ່ານໄປຫຼາຍຟ້າຫຼາຍປີເນາະ ກໍຖືວ່າໝູ່ບ້ານນີ້ເລີ່ມພັດທະນາ ມີເຮືອນໃຫຍ່ເນາະ ຢູ່ທາງດ້ານເທິງພຸ້ນ ແລ້ວກໍທາງດ້ານນີ້ກໍມີເຮືອນໃຫຍ່ ມີລົດໃຫຍ່ເຂົ້າມາແລ້ວ ແຕ່ວ່າເສັ້ນທາງຄົມມະນາຄົມກໍຖືວ່າຍັງລຳບາກຄືເກົ່າຢູ່ ເພາະວ່າໂດຍສະເພາະໃນຊ່ວງລະດູຝົນເນາະ ລະດູຝົນນີ້ກໍຄືຖືວ່າເສັ້ນທາງນີ້ຄ່ອນຂ້າງຈະລຳບາກໄປຍາກ ໂດຍສະເພາະລົດໃຫຍ່ນີ້ແມ່ນບໍ່ສາມາດແລ່ນຜ່ານໄດ້ ຂະໜາດລົດນ້ອຍເຮົາກໍເຫັນແລ່ນຜ່ານນີ້ບໍ່ຮອດ 10 ຄັນ ເຮົາສັງເກດຈາກຮອຍຕີນທີ່ລົດແລ່ນຜ່ານທ່ານຜູ້ຊົມ ອັນນີ້ຄືວິຖີຊີວິດ ຫຼືວ່າຄວາມຮູ້ເລັກໆນ້ອຍໆທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໃນຕອນແລງໆ ແຕ່ວ່າມັນມືດກ່ອນທ່ານຜູ້ຊົມເນາະ ໃນບັນຍາກາດມື້ອື່ນເຊົ້າ ບ່າວຕຸກຈະພາທ່ານຜູ້ຊົມມາເກັບເອົາບັນຍາກາດແບບນີ້ມາຝາກມາຕ້ອນທ່ານຜູ້ຊົມອີກເທື່ອໜຶ່ງ ສຳລັບ EP ນີ້ ຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ ສະບາຍດີ.